ເນາະ. ອ້າໂທ້ ມາມື້ນີ້ຮົ້ວລາວກໍແລ້ວຮຽບຮ້ອຍພີ່ນ້ອງເນາະ. ແລ້ວເລີຍລະ. ອ້າໂທ້ ງາມອີ່ຫຼີຮົ້ວນີ້ກໍເນາະ ຮົ້ວກອກຊື່ໆກໍໄດ້. ຄັກແລ້ວ ຄັກແລ້ວ. ໃສເຮັດຫຍັງອັນນີ້? ພາກັນເຮັດຫຍັງ? ພັກນ້ຳນີ້. ຮະ? ສູບນ້ຳ. ສູບນ້ຳ ສູບນ້ຳເຮັດຫຍັງ? ນ້ຳໜຶ້ງເຂົ້າ. ໜຶ້ງເຂົ້າໜຶ້ງນ້ຳ. ນ້ຳລະ. ໂດຍ ພາກັນໜຶ້ງເຂົ້າບໍ່? ໂດຍ. ຂໍໂທດເດີ ສຽງແມ່ນີ້ຄົນໄທໃສເຈົ້າຫະ? ແມ່ຜູ້ໄທເມືອງໃໝ່ຈະພອນໄດ໋. ໂອ້ ວ່າຢູ່ສຽງຄຸ້ນໆ ສຽງຄືວ່າຢາກມ່ວນໆ ພີ່ນ້ອງເນາະ. ໂດຍ. ສາວຜູ້ໄທບໍ່ເຈົ້າຫະ? ໂດຍ. ຜູ້ໄທ ຜູ້ໃດຢູ່ທາງບ້ານແມ່ກໍຢູ່ພຸ້ນແຫຼະ ທາງຂຶ້ນບ້ານໜອງໄຮ ນາຖົມ. ບໍ່ໄດ້ຍິນສຽງປາກເຂົາຈັກເທື່ອພີ່ນ້ອງເນາະ ໄດ້ຍິນແຄ່ແບບຜ່ານໆ. ເບິ່ງສຳພາດເຈົ້າກ່ອນບາດນີ້ພີ່ນ້ອງເນາະ. ເອົາແມ່ມານຳເຮັດນານຳລູກນຳຜົວ ມັນບໍ່ກຸ້ມຢູ່ກຸ້ມກິນບ້ານແມ່ກະ. ມາຢູ່ນີ້ແຫຼະ ເພິ່ນກັນຢູ່ນີ້ແຫຼະ. ລູກນຳຜົວນາບໍ່ຫຼາຍ. ແມ່ນີ້ເປັນຜູ້ໄທ? ໂດຍ. ເຜົ່າຜູ້ໄທເລີຍນີ້? ຜູ້ໄທເລີຍ. ຜູ້ໄທແທ້ ໆ. ຜູ້ໄທແທ້ໆ ແລ້ວແມ່ໄດ້ແຖວປ່າເທິງພຸ້ນໄດ໋. ພໍ່ນັ້ນຢູ່ທີ່ບ້ານນາເອີງ ບ້ານເພິ່ນນະ. ບ້ານຫຍັງເກາະ? ບ້ານນາເອີງເລີຍບ້ານ. ອັນນີ້ບ້ານນາເອີງ. ໂດຍ. ເອົາ ບໍ່ແມ່ນນາລັກບໍ່? ບໍ່ ນາລັກພີ້ເດ້ລູກ. ຂຶ້ນໄປອີກບໍ່ນາລັກ? ນາລັກຂຶ້ນໄປພີ້ ກົກບົກນາລັກ ບ້ານໄອ້ແກ້ວຂຶ້ນຕິ. ບ້ານແມ່ແກ້ວນາລັກ ກົກບົກ ກົກບົກ ບ້ານແມ່ແກ້ວ. ບ້ານແມ່ນະແຖວຜູ້ໄທສົດ ແລະແຖວພຸ້ນບ້ານດົງນາງາມ ບ້ານແມ່ແທ້ນະ. ໄປທາງບ້ານໄຮ່ພຸ້ນແຫຼະ ແຖວນາຖົມພຸ້ນແຫຼະ. ຮອດທາງເລກ 9 ແພພຸ້ນແຫຼະ ໄປເທິງນີ້ນະ. ໂດຍ ໂດຍ. ທາງເສັ້ນນີ້ໄດ້. ລຳຜູ້ໄທເປັນບໍ່? ລຳເປັນຢູ່ບໍ່? ຢ້ານວ່າລຳເປັນ. ບໍ່ເປັນແລ້ວແມ່ ບໍ່ໄດ້ເຄີຍລຳພີ້ເນາະ. ເຈົ້າຫາເປັນອັນສາວຜູ້ໄທເນາະ. ໂດຍ. ເກີດຢູ່ພຸ້ນ ພໍ່ແມ່ເປັນຄົນຊົນເຜົ່າຜູ້ໄທ. ຜູ້ໄທ. ແລະເຈົ້າຫາເອົາຜົວຢູ່ພີ້ບໍ່? ໂດຍ. ເອົາຜົວຢູ່ພຸ້ນ ລາວກໍເມືອສູ່ແມ່ ບັດນີ້ລະບໍ່ກຸ້ມຢູ່ກຸ້ມກິນນາ ພໍ່ນາແມ່ກໍປານເຮີກໍບໍ່ຫຼາຍໄດ້ເນາະ ດຳສີ່ໄຮ່ ແລ້ວກະເພິ່ນໂຊມາເຮັດນານຳພໍ່ນຳແມ່ເພິ່ນຢູ່ພີ້. ໂດຍ. ແລ້ວກະແມ່ກະຕົກລົງມາ ທ່ຽວໄປທ່ຽວມາຫັ້ນແຫຼະເນາະ ມີເວກກະມື. ບໍ່ມີແລ້ວກະຢູ່ ໄຮ່ນຳນານີ້ແຫຼະ. ໂອ້ ຫາກະຮູ້ວ່າຢູ່ ສຽງປາກຄືຄຸ້ນໆ ວ່າພີ່ນ້ອງເນາະ ຄືວ່າສຳນຽງນີ້ຜູ້ໄທວ່າ ແມ່ນອີ່ຫຼີເນາະ. ໂດຍ. ສາວຜູ້ໄທພີ່ນ້ອງເອີຍ. ໄທໄດ໋. ແສດງວ່ານ້ອງອຶ່ງນ້ອງຫຍັງນີ້ກະເຊື້ອສາຍຜູ້ໄທເບິດເນາະ. ແມ່ນແຫຼະ. ຜູ້ໄທ ຜູ້ໄທສາຍແມ່ພຸ້ນແຫຼະ. ສາຍແມ່ພີ່ນ້ອງເອີຍ. ໂດຍ. ແມ່ພຸ້ນແຫຼະ. ຈັກຊິຖາມລາວແນວໃດພີ່ນ້ອງເອີຍ ຜູ້ໄທນີ້ກໍຄິດບໍ່ອອກຕອນນີ້ນີ້ ຈັກຊິຖາມຫຍັງນາລາວ ຄິດບໍ່ອອກຄັບພີ່ນ້ອງເອີຍ. ຜູ້ໄທ ບໍ່ໄດ້ເຄີຍໄປຈັກເທື່ອບໍ່ ແຖວຜູ້ໄທກະ? ຍັງບໍ່ເຄີຍໄປເຮົາ. ແຖວພີ້ບ້ານແມ່ຢູ່ດົງນາງາມ ບ້ານແມ່ແທ້. ແຕ່ນີ້ໄປນີ້ໄກເຕີບບໍ່? ຈັກຮ້ອຍ? ໄກເຕີບແລ້ວ ຂອງໄປທາງພີ້ ມັນມີທາງແວະໄປທາງ ໄປເບິ່ງໃໝ່ ແລ້ວມັນມີທາງສາມສີ່ແຍກເນາະ. ມັນມີເສັ້ນຂຶ້ນພີ້ລະແມ່ນແຫຼະບ້ານແມ່ນະ. ຕັ້ງລົດໄປປະມານຈັກຫຼັກຮູ້ບໍ່? ຈັກແລ້ວແມ່ກະເນາະ. ດົນເຕີບບໍ່ຊະ? ດົນເຕີບແລ້ວເນາະ. ສົມມຸດອອກແຕ່ເຊົ້ານີ້ຮອດບ້ານຈັກໂມງ? ໂອ້ ບໍ່ຮອດອັນນັ້ນດອກ ເຫັນວ່າຂີ່ລົດຈັກກະບໍ່ຮອດ 7-8 ໂມງດອກ ແລ້ວມັນກະໄວຢູ່ດອກ ທາງສະບາຍ. ສົມມຸດວ່າອອກແຕ່ເຊົ້ານີ້ປະມານ 7-8 ໂມງແລງຮອດ. 7 ໂມງແລງ ອັນບໍ່ຮອດດອກ ມັນກະວ່າອັນບໍ່ ມັນເກີນພຸ້ນແຫຼະນັ້ນນະ. 7 ໂມງເຊົ້ານີ້ກະເຮົາມື້ນີ້ກະຮອດແລ້ວ 8 ໂມງນະ. ປະມານຊົ່ວໂມງໜຶ່ງບໍ່ ນັ່ງລົດ? ຊົ່ວໂມງໜຶ່ງວ່າ. ກໍບໍ່ໄດ້ໄກປານໃດຊະເນາະ. ປະມານສ່ຳແຕ່ນີ້ໄປຫາເຊໂນນີ້ຊະ. ສ່ຳນີ້ແຫຼະ ຫາມັນກໍບໍ່ໄດ້ໄກ. ໄປທາງບ້ານ ເສັ້ນບາງໄຮ ແລ້ວກໍລັດພີ້ເລີຍເສັ້ນນີ້ນະ. ທາງເລກ 9 ເລີຍໄດ໋ ຂຶ້ນໄປພີ້ນະ. ໂດຍ ໂດຍ. ໄປພີ້ເລີຍເດ້ ເຂົາເຮັດທາງໃໝ່ເດ້. ໄປທາງອະນາທົມນີ້ກໍເຂົາເຮັດໂຄເດ້ ໂຄເຊເດ້. ເຂົາຫ້າມເຊ ແລ້ວເຮັດໂຄໄປແລ້ວກີ້ນີ້ເດ້. ໃຊ່ແລ້ວໄດ້ໂຄໃຫຍ່. ໂດຍ ເຊກໍມັນຄວາມຍາກ. ດຽວນີ້ເຂົາເຮັດໂຄຄວາມແລ້ວງ່າຍເລີຍ. ຊິໄປທາງພີ້ກໍສະບາຍ ລັດໄປທາງເລກ 9 ແລ້ວແຫຼະ. ເສັ້ນທາງບ້ານແມ່ນີ້ໄດ໋. ໂດຍ ເພິ່ນວ່າຄົນຜູ້ໄທນີ້ຮ້າຍບໍ່ອັນນັ້ນເພິ່ນວ່າເນາະ ແມ່ນບໍ່? ຮ້າຍບໍ່ເຈັບຫວາ? ນັ້ນນະ ດ່າບໍ່ເປັນ ເຂົາກໍເວົ້າຄືກັນໄດ້ ຜູ້ເພິ່ນກໍຍັງເວົ້າດີ. ອັນເມຍດ່າກໍມັນກໍເວົ້າບໍ່ອັນນັ້ນເດ້. ເມຍດ່າກໍສ່ຳຮ້ອງເພງໃຫ້ຟັງບໍ່? ມ່ວນຈ້ອຍ ໆ ກໍເວົ້ານະ. ແນວນັ້ນບໍ່? ບັດຜູ້ຊາຍພັດເຂົາຮ້າຍແທ້ເນາະນະ. ຄວາມໝາຍຄືເພິ່ນເວົ້າແຮງສ່ຳໃດກໍຍັງມ່ວນຢູ່ຫັ້ນນະ ພີ່ນ້ອງເນາະ. ເຂົາກໍເວົ້າມ່ວນວ່າ ສຽງ ແນວນັ້ນເນາະ. ຊົນເຜົ່າເພິ່ນແບບວ່າ ສຽງເພິ່ນ ສຳນຽງເພິ່ນໄດ້ ສຳນຽງມ່ວນເນາະ. ໂດຍ. ສຳນຽງຜູ້ໄທ ຄືຮູ້ຫັ້ນແຫຼະ ພີ່ນ້ອງເອີຍ. ສຳນຽງຜູ້ໄທ ສາວຜູ້ໄທ ຮີດຜູ້ໄທ. ຮີດຜູ້ໄທ ບັດຮີດທາງລາວນີ້ ບັດກິນຄວາຍມານກິນ ຊັ້ນຊິເພິ່ນວ່າວັນຊືນ ກໍລະວ່າບໍ່ເປັນນຳເຂົາ. ເຂົາມາຫາໄປກິນນະ. ບັດບ້ານຂ້ອຍພັດບໍ່ເຄີຍນະ. ບັດເຂົາພັດເຄີຍບ້ານເຂົານີ້ນະ. ໂດຍ. ບ້ານແມ່ພັດບໍ່ເຄີຍ. ບ້ານແມ່ລະແມ່ນກິນກໍກິນຊີ້ນຫາງແລ້ວກໍແລ້ວໂລດ. ອັນນີ້ລະມາຍອກຕອກແຕກຊິເພິ່ນເອີຍ ຈົນວ່າແມ່ວ່າ ແມ່ມາກິນມື້ນັ້ນ. ແນວນັ້ນເນາະ ບ້ານອັນນີ້ ເພາະແມ່ກໍບໍ່ໄດ້ສູ້ເຮົາ ພໍ່ເຮົາ. ໂດຍ ໂດຍ. ນັ້ນບໍ່ແມ່ເຮົາເດີ ແນວນັ້ນຮີດຊິເພິ່ນ. ບ້ານແມ່ຊິບໍ່ ເບິ່ງ ມາເບິ່ງທາງນ້ອງໆເພິ່ນເຮັດ ໜຶ້ງເຂົ້າບໍ່ ຮອດໃສແລ້ວເນາະ ເບິ່ງເດີ. ເບິ່ງພີ່ນ້ອງເອີຍ ນະ ໃຊ້ຊ່ອງໄອ້ນ້ອງນີ້ດີໃຊ່ເລີຍ. ນີ້ ທ່ານເຮັດຫຍັງເດ້ເນາະ? ກຳລັງບິມາເຂົ້າ. ໂອ້ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ມີຫຍັງເດນີ້? ຫົວສັງ? ຮະ? ພາກັນຫົວຫຍັງຫັ້ນນະ? ຫົວອ້າຍບໍ່? ຮະ? ບໍ່ ຫົວຫຍັງນ້ອງຕັນ? ຮະ? ເອົ້າ ຕາຍບາດນີ້ ເປັນຫຍັງໜ້າອ້າຍຖືກຫຍັງບໍ່? ເປັນຫຍັງຊະ? ຫົວຫຍັງຊະ? ຫົວລະລະ ບໍ່ແມ່ນນະ ຫົວຂວັນອ້າຍບໍ່ຈັກອັນນີ້ບໍ່? ບໍ່. ຫົວໃຜຊະ? ຮະ? ເປັນຫົວຂວັນອ້າຍໄປຈັກອັນນີ້ເນາະ. ບໍ່ ບໍ່ໄດ້ຮູ້. ພາກັນໜຶ້ງເຂົ້າຕິ? ໂດຍ. ໂອ້ ໜໍ່ໄມ້ຖົງ ແລ້ວກໍໃຜໄປຫາໜໍ່ໄມ້ນີ້? ຫາບໍ່ຄືຊື້? ຫາ. ໃຜໄປຫາ? ນ້ອງ ແລ້ວກໍເອື້ອຍ. ນ້ອງຕັນກັບນ້ອງອຶ່ງໄປຫາ. ໂດຍ. ພີ່ນ້ອງ ຄັກເດ້ໃບຖົງນີ້ເນາະ ເຮັດໄວ້. ຫາແລ້ວໃຫ້ແມ່ມາເຮັດໄວ້ບໍ່? ໂດຍ. ເດີນທາງຫົດເຂົ້າເນາະ. ດຽວຈັກໜ່ອຍຈະຄຸຍກັບນ້ອງເພິ່ນ ໃຫ້ເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ. ພາກັນມາໃສກີ້ນີ້? ມາແຕ່ຊ່ອຍວຽກ ຄົນນ້ຳ. ນັ້ນນະກໍເປັນພີ່ນ້ອງກັນກັບຊຸເຈົ້າບໍ່ນະກະ? ໂດຍ. ພີ່ນ້ອງກັນ. ກັບອັນທີ່ວ່າຄອບຄົວເຈົ້ານ້ຳກີ້ນີ້ຫັ້ນໃດ? ໂດຍ. ເພິ່ນນັ້ນເປັນຫຍັງກັບເຈົ້າ? ເປັນແບບພີ່ນ້ອງແບບໃດ? ເປັນອາຄືເປັນຫຍັງ? ເປັນອາ. ເປັນອາຊຸເຈົ້າ? ນ້ອງພໍ່ບໍ່ນະ? ໂດຍ. ນ້ອງພໍ່ເຈົ້າບໍ່ຜູ້ນະ? ໂດຍ. ເປັນພີ່ນ້ອງກັນເນາະ ໄດ້ນ້ຳເບິດຊອງແລ້ວບັດນີ້ພີ່ນ້ອງເອີຍ. ດີໃຈນຳ. ລົງມາ ລົງມາ. ໝູໝາເປັດໄກ່ເກືອແລ້ວແລ້ວບໍ່? ຍັງ ຍັງບໍ່ໄດ້ເກືອ. ໂດຍ. ຈັກໂມງເກືອແຕ່ລະມື້? ຄ່ຳພຸ້ນແຫຼະ. ຈັກໜ້ອຍນີ້ກໍເກືອແລ້ວ. ເກືອເລີຍໄດ້ບໍ່ຊັ້ນນີ້? ໄດ້. ເກືອໝູນະ ເອົາຫຍັງເກືອແຕ່ລະເທື່ອ? ເອົາຫຳ. ໄປເກືອໝູໃຫ້ເບິ່ງດູຊະ ໄປ. ໂດຍ. ນ້ອງເພິ່ນເກືອໃຫ້ເບິ່ງເນາະ. ເກືອໝູ ເກືອເປັດ ເກືອໄກ່. ເອີ້ນຫຍັງຫັ້ນນະ? ເອີ້ນເປັດ. ເອີ້ນເປັດ. ໂອ້ ເຊີໂລດ ໂອ້ ເຊີ ຕາມັນກິນ. ໂອ້ ເປັດເນາະ. ຍັງຈັກໂຕເປັດນີ້? ຍັງຫ້າ ຍັງຫ້າໂຕ. ໂດຍ. ເພາະວ່າມື້ເຈາະນ້ຳເສັດໄປໜຶ່ງບໍ່? ບໍ່ ເອົາໄກ່ແລກເອົາ ມື້ວານນີ້ເຂົາເບົາໄລ່ຊື້ເອົາ. ເຂົາໄລ່ຊື້ເປັດບໍ່? ໂດຍ. ເດັດ. ອັນນີ້ເລີຍເນາະ. ໃສບັດນີ້ ເປັນຫຍັງໄວແທ້ນະ? ເກືອຫຍັງບັດນີ້ ໝູບໍ່? ຮ້ອງໝູ ຮ້ອງກໍໄດ້ໝູຫະ ຮະ? ໂອ້ ເຊັດ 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 ຫິວແຮງບໍ່ຈັກຫະ. ຊ່ອຍກັນສອງນ້ອງ ອັນນີ້ກໍຄັກແລ້ວເນາະ ສາມັກຄີກັນ ບໍ່ຜິດກັນ. ໝູຮ້ອງອັນໃດນ້ອງຕັນ? ໝູຮ້ອງແນວໃດ? ແມ່ນຊະບໍ່ ອີດໆ. ນ້ອງອຶ່ງເດ້ ໝູຮ້ອງແນວໃດ? ຮະ? ໝູຮ້ອງ ອຸດ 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 ອຸດ. ໃຊ່ວ່າອີດ ອີດ ວ່າກີ້ນີ້. ມີແຕ່ໜູນີ້ແຫຼະ. ມີແຕ່ໜູແຫຼະຮ້ອງອີດ ອີດນະ. ອຸດ ອຸດ ອຸດ. ໂອ້ ສວບຄັກອີ່ຫຼີໝູນີ້ພີ່ນ້ອງເນາະ. ໄກ່ຄືຊິຍາກກິນນຳ. ຮຽບຮ້ອຍບໍ່? ໂດຍ. ສ່ຳນີ້ບໍ່ວຽກຊຸມເຈົ້າແຕ່ລະມື້? ໂດຍ. ໜຶ້ງເຂົ້ານັ້ນນີ້ເນາະ. ໂດຍ. ປົກກະຕິຊິໄດ້ໄປຫາຂຸດ ຫາແຍ່ປູປາເນາະ ກົບຂຽດ. ໃຫ້ຜູ້ໄປນັ່ງນຳແມ່ຜູ້ກໍໄດ້ປະ ເພິ່ນມີອາລົມນຳຈັກເລັກນ້ອຍເນາະ. ວານນີ້ກໍບໍ່ໄດ້ເຂົ້າມາຫາພີ່ນ້ອງ ວານນີ້ກໍເນາະ ບໍ່ໃສ່ ບໍ່ໄດ້ເຂົ້າມາ ຊິມືດໄປຈັກນີ້. ໂອເຄ ໄດ້ຢູ່ ນີ້ກໍໄດ້. ນັ່ງໃກ້ແມ່ຜູ້ໄທກ່ອນເນາະ. ອຶບ ໄດ້ລູກສາວສອງຄົນເຈົ້າກໍເນາະ. ໂດຍ. ເປັນຈັ່ງໃດ ອັນ ພໍ່ໄປໃສກໍພໍ່ນະ? ພໍ່ໄປຕັດໄມ້. ພໍ່ໄປຕັດໄມ້. ໂດຍ. ຕັດໄມ້ໃຫ້ໃຜ? ຕັດໄມ້ເຮັດຖຽງ ເຮັດເຮືອນແຫຼະ. ເຮັດຖຽງຢູ່ເຈົ້າເອງນີ້? ໂດຍ. ໄປຕັດຢູ່ໃສ? ໄປຕັດຢູ່ດົງໄກພຸ້ນ. ຢູ່ດົງ ຢູ່ໄກເລີຍ? ໂດຍ. ເພິ່ນໄປແນວໃດຊະນະ? ອັນນະ ລົດອາ. ຢືມລົດອາໄປ? ໂດຍ. ໂອ້ ເພິ່ນໄປຜູ້ດຽວບໍ່? ຈັກ ເພິ່ນວ່າໄປຫາໝູ່ ຫາອາເພິ່ນຢູ່ພຸ້ນວະ ຢູ່ນາລາວເອງວະ. ຫາຊວນໝູ່ໄປນຳ. ແມ່ນແຫຼະ. ຕັດໄມ້ຫຍັງ? ຕັດໄມ້ອັນ ໄມ້ເສົາ ໄມ້ເສັ້ນເລີຍແຫຼະ ເພິ່ນວ່າ. ເຫັນອັນນັ້ນກະປາດໄມ້ເສັ້ນກ່ອນ ເພິ່ນວ່າຈັ່ງຕັດເສົາ ເສົາກໍໄດ້ແລ້ວ ເອົານຳອາເພິ່ນຫັ້ນແຫຼະ. ເສົາກໍມີແລ້ວ. ຊື້ນຳອາເພິ່ນຫັ້ນແລ້ວ. ເວົ້ານຳບໍ່ໄດ້ລະວະ ເສົາໄມ້ຫະ. ລາວມາວານນີ້ ລາວເວົ້າເລີຍວ່າ ພໍໄດ້ບໍ່ວະ ໄດ້ແລ້ວ ໄປຖາມລາວວ່າ. ໂດຍ. ເພິ່ນວ່າຕອນນີ້ ຕອນແລກນີ້ບໍ່ມີແລ້ວ ເພິ່ນວ່າຊິມາເຮືອນໃຫ້ພໍ່ວ່າ. ໃຫ້ພໍ່ໄປເຊັງຄ່າໄມ້ເຂົາ ໃຫ້ພໍ່ປາດໂລດວ່າ. ໂດຍ. ຫາໄມ້ຕົ້ນໄມ້ແດງທັງໝົດລາວ ອັນນັ້ນຊື້ນຳອາເພິ່ນນະ. ມີແຕ່ໄມ້ດູ່ໄມ້ແດງ. ໄມ້ຕົ້ນ ໄມ້ດູ່ໄມ້ແດງ ໄມ້ຫຍັງບໍ່? ໄມ້ແດງ. ໂອ້ ຄັກແຫຼະ. ໄມ້ແດງ ກັບໄມ້ຍາງ. ສະຫຼຸບນີ້ເພິ່ນຊິເຮັດຈັກຕົ້ນຖຽງຫະ? ເຮັດ ຫົກຕົ້ນນະ. ຫົກຕົ້ນ ຫົກເສົາ. ໂດຍ. ເສົາໜຶ່ງເທົ່າໃດນະ? ເສົາໜຶ່ງ 300,000 ນະລາວ. 350,000. 350,000 ບໍ່? ເສົາລະ 350,000. ໂອ້ ຖືວ່າໄດ້ຖືກເດ້ນີ້ເນາະ. 350,000 ໄມ້ລະເພິ່ນຫຼາຍໄດ໋. ມັນນັ້ນແຫຼະ ເຂົາຕັດກັນບໍ່ໄດ້ນັ້ນແຫຼະ. ໂອ້ ມັນນັ້ນລະ ຫຼານໄປຫາມື້ວານນີ້ ໄລ່ລະບອກວ່າໄປຫາເດີພໍ່ວ່າ. ລາວໄປຫາພັດໄດ້ຕົກໃຈລາວວ່າ. ໂດຍ ເພິ່ນນັ້ນຕັດຂາຍໂດຍສະເພາະບໍ່ ຄືວ່າແນວໃດ? ເອົ້າ ລາວກະ ແບ່ງໃຫ້ຊື່ໆບໍ່? ແບ່ງໃຫ້ລາວ ຂອງໄມ້ລາວຂາຍອອກໝົດຫຼາຍເລີຍໄດ໋. ອັນນີ້ກໍແບ່ງໃຫ້ລູກໃຫ້ຫຼານລາວວ່າ ບ່ອນອື່ນລາວກໍບໍ່ໃຫ້ລະ ຂອງໄມ້ອັນແດງທັງໝົດ. ເສົາມັນລາວເອົານີ້ກໍໄດ້. ເວົ້າງ່າຍກໍຕ່າງຊ່ອຍເຈົ້ານຳເນາະ. ຕ່າງຊ່ອຍລູກຫຼານນັ້ນແຫຼະລາວ. ໂອ້ ດີແລ້ວ ໄດ້ເສົາລະ 300,000. ລາວກໍຊິໄປຫາອາເພິ່ນ ເພິ່ນເລີຍໄດ້ຂອງ ອັນລາວວ່າຊື້ໂລດນ້ຳມັນພໍ່ເອີຍວ່າ. ເອົາໂລດວ່າຊິເອົາມາໃຫ້ວ່າ ແລ້ວກໍເງິນກໍມື້ອື່ນ ມື້ນີ້ແຫຼະເພິ່ນມາ ເພິ່ນວ່າຍັງໄດ້ມາໄດ້ວ່າ. ຈັກໜ້ອຍລາວເຂົ້າມາ ລາວວ່າຊິມາມອບໃຫ້ ແລ້ວກໍໃຫ້ພໍ່ໄປເສັງເຂົາລາວ. ເພິ່ນອາດຈະເອົາໄມ້ເສັ້ນກ່ອນວ່າ ເພາະວ່າໄມ້ເສົາຈະຫາຕັດກົກຕັດປາຍ ແລ້ວມັນບໍ່ໄດ້ຍາກ ເພາະວ່າເພິ່ນລະຊິຕັດໄມ້ເສັ້ນ. ເພິ່ນໄປຕັດໄມ້ເສັ້ນຢູ່ປ່າຢູ່ດົງ. ໂດຍ ຢູ່ດົງພຸ້ນແຫຼະ ດົງ. ໄມ້ເສັ້ນນີ້ຊື້ບໍ່? ໄມ້ເສັ້ນນີ້ຄືແນວໃດ? ໄມ້ເສັ້ນນັ້ນເພິ່ນຊື້ເປັນກົກເດ້ລູກ ເພິ່ນວ່າສອງກົກ. ສອງກົກນີ້ພໍບໍ່? ພໍເລີຍລາວວ່າ. ຍ່າງ ຊື້ໄມ້ເສັ້ນແລະຜ່າເອງເນາະ. ກົກເທົ່າໃດຫັ້ນນະ? ຈັກແລ້ວ ກໍມີຖາມອັນນີ້ ຮູ້ຈັກຂອງລາວລົມກັບບໍ່ໄລ່ວານນີ້ດອກ ແມ່ກໍບໍ່ໄດ້ຟັງ. ອໍ ແຕ່ວ່າໂຕນີ້ນີ້ຍັງບໍ່ຮູ້ເນາະ. ຮູ້ແຕ່ວ່າເສົານີ້ຕົ້ນໜຶ່ງ 350,000. ໂດຍ. ຫົກຕົ້ນກໍເທົ່າໃດພີ່ນ້ອງ? ລ້ານ ເພິ່ນວ່າເອົາໄລ່ລົມມາວ່າ 500,000 ບໍ່? ຮະ? 5 ລ້ານບໍ່? ໄດ້ລວມໝົດລະ 5,600,000 ບໍ່? 5,600,000. ສະເພາະຄ່າໄມ້. ຄ່າໄມ້ລາວວ່າແມ່ໝົດນັ້ນນະ. ໂຕປາດຄ່ານ້ຳມັນນະຍັງບໍ່ໄລ່ເພິ່ນວ່າ. ຫາປາດເອງແລ້ວລາວວ່າຢາກໄດ້ງົບມັນຂອງ ຊື້ລົດປາດ ປະຢັດງົບຕິ. ປະຢັດເສຍລາວເອົາ. ເຮົາປາດເອງ ໃຫ້ພໍເປັນລະປາດເອງວ່າ. ລາວວ່າ ເຮີຫາໝູ່ ລາວວ່າ ເຮີມື້ 150,000 ລາວວ່າ. ຜູ້ໃດເຮັດນຳກັນນະ ລາວກໍໄປຫາອາລາວພຸ້ນແຫຼະ. ໂດຍ ຜູ້ໜຶ່ງ ຜູ້ໜຶ່ງດອກ ອາລາວເຮັດນຳລາວນະ. ດີແລ້ວ ຄະແນນວ່າຊຸເຈົ້າ ອັນປາດໄມ້ກໍເປັນ ຜ່າໄມ້ກໍເປັນເອງນີ້ກໍດີ ກໍປະຢັດງົບໄປອີກ. ເຮືອນຊຸເຈົ້າກໍຈັກຊິແລ້ວ. ໂດຍ. ເອີ້ນເຮືອນຊະພີ່ນ້ອງເນາະ ແຕ່ວ່າຖຽງກໍບໍ່ແມ່ນ ກໍສ່ຳເຮືອນພຸ້ນແຫຼະເນາະ. ມັນກໍຊິປະຢັດງົບໄປ ບາງເທື່ອເຮົາຍັງຊິຊື້ຫຼາຍຢ່າງຫຼາຍແນວຫັ້ນນະ. ແມ່ນ. ກໍເລື່ອງພໍນີ້ຍັງບໍ່ພໍດອກ ເງິນຄືຮູ້ຫັ້ນແຫຼະ. ນັ້ນແຫຼະ. ບໍ່ຈັກພວກອັນສັງກະສີ ອະນຸສອກ ອະນຸຊິງ ແລ້ວກໍໄມ້ເຊີລ່າບໍ ເພິ່ນຊິເອົາແອ້ມ ຄືເອົາໄມ້ຫຍັງອີກແອ້ມ. ຈັກຊິໄມ້ຫຍັງພີ່ນ້ອງເນາະ. ຄັນວ່າອັນໃດທີ່ແບບພໍຊ່ອຍກັນໄດ້ກໍຊ່ອຍກັນ ຄັນວ່າຊຸເຈົ້າມີຫັ້ນນະ. ຄືຊຸເຮົາກໍຊ່ອຍຊຸເຈົ້າ ຊຸເຮົາກໍບໍ່ໄດ້ໄດ້ຫຍັງໃດ. ຕ່າງຢາກຊ່ອຍພີ່ນ້ອງເນາະ. ມີແຕ່ຫຼັກໆກໍຊຸເຈົ້າຫັ້ນແຫຼະ ໄດ້ເຮືອນໄດ້ຊານກໍຊຸເຈົ້າເອງໄດ້ກໍ. ແມ່ນແຫຼະ ໃນຄວາມຮູ້ແຫຼະ. ເພິ່ນວ່ານັ້ນກໍ ເຮືອນນີ້ລາວກໍເຄີຍເຮັດບໍ່ຊະ? ລາວເຄີຍເຮັດຢູ່ບໍ່? ລາວກໍ ແຕ່ເກົ່າລາວກໍບໍ່ເປັນແລ້ວ ໄປເຮັດຢູ່ບ້ານເພິ່ນກໍຕາຫຼັງເຮືອນແມ່ເຮັດ ອັນຢູ່ຄູ່ມື້ນີ້ກໍເພິ່ນຢູ່ນະ ກໍລຸງພາເຮັດທຳອິດ. ມີ ລຸງນັ້ນ ລຸງບໍ່? ລຸງພາເຮັດແລ້ວລາວກໍຄອຍ ລາວກໍບໍ່ໄດ້ເປັນແລ້ວ ແຕ່ເກົ່າລາວກໍໄປນຳລຸງມັນຫັ້ນແຫຼະ. ລາວກໍພໍໄດ້ຢູ່ ດຽວນີ້ລາວ. ໂດຍ. ສົມມຸດວ່າໃຫ້ຫາຊ່າງນີ້ ມີແລ້ວບໍ່ ຊ່າງຊິເຮັດເຮືອນນີ້? ຄືວ່າຍັງບໍ່ມີ. ຍັງແຫຼະ. ເຫັນອັນນັ້ນກໍມາ ລາວກໍມາຫາລຸງ ລາວເຫັນເຮັດນຳ ລຸງຫາເປັນຊ່າງບໍ່? ຊ່າງ. ຄະແນນວ່າຈ້າງລາວນີ້ກໍ ລາວຊິມາເຮັດໃຫ້ຢູ່ບໍ່? ເອົາ ກໍເຮັດເຮີລະ ຂອງເຮືອນກໍຄືກັນເດ້ ຂອງລາວກໍໄປຊ່ອຍລຸງ ລຸງກໍມາຊ່ອຍລາວ. ອໍ ລາວຕອນຕັດຫຼັງເຮືອນໄປສັງແລ້ວກໍເຄື່ອງລຸງລາວຈະໝົດເດ້ ເຂົາລຸງຮັກເດ້ ເຂົາເຮັດນຳ ເຮັດນຳກັນ. ໂອເຄ ໂອເຄ ເວົ້າງ່າຍໆກໍລຸງນີ້ເປັນຊ່າງເນາະ. ແມ່ນ. ພໍເຮັດເຮືອນເຮັດຊານນີ້ພໍເຮັດໄດ້. ໄດ້ ລາວກໍ່ເຮືອນກໍ່ຊານລາວໄດ້ເບິດລຸງ. ໂອເຄ ໂອເຄ. ນັ້ນແຫຼະ ຈັ່ງວ່າຖາມເບິ່ງແຫຼະ ຄະແນນວ່າເຂົາບໍ່ໄດ້ຖາມກະ ຊຸເຈົ້າກໍບອກເພິ່ນວ່າຊ່າງຫຍັງນີ້ຊິຫາລຸງເອງວ່າຊີ້. ເພາະວ່າບາງເທື່ອເພິ່ນກໍຊິບໍ່ເອົາແພງຫັ້ນນະ. ຄະແນນວ່າເຮົາຈ້າງຄົນອື່ນ ຄົນບໍ່ຮູ້ຈັກນີ້ມັນກໍຊິ ແພງ ແພງແດ່ຫັ້ນແຫຼະ. ແພງເດ້. ຄະແນນວ່າລຸງໂຕເອງກໍເປັນກະ ຕ່າງຫາ ແລ້ວກໍຊຸເຈົ້າກໍຊ່ອຍກັນນຳ. ພໍອັນນັ້ນແຫຼະ ພໍນ້ອງອຶ່ງນ້ອງຕັນນີ້ກໍຕ່າງຊ່ອຍເພິ່ນນຳ. ຂອງລາວອັນເພິ່ນຊ່ອຍໂຕ ໂຕຊ່ອຍເພິ່ນນະ. ແມ່ນ. ກໍມັນລາວນະ ຂອງລູກເພິ່ນເຮັດ ຕ່າງຄົນຕ່າງຊ່ອຍກັນ. ແລ້ວລາວໄປຊ່ອຍອີ່ຫຍັງກໍລາວໄປຊ່ອຍ ບັດນີ້ນະ ເຫັນລາວວ່າກໍມາ ລາວກໍມາກໍຊ່ອຍໄດ້ ເຫັນ ຂ້ອຍເຮັດນະ ລາວກໍມາຊ່ອຍລຸງເພິ່ນໄກກັນຫັ້ນແຫຼະ. ໂດຍ. ລາວກໍເປັນເບິດຫັ້ນແຫຼະ ໄປຫັ້ນໄປນີ້ລາວກໍສອນໄປ ຫາມັນຍາກ ລາວກໍບໍ່ໄປ ລາວກໍໄປ. ດີແລ້ວເນາະ ສະຫຼຸບນີ້ເວົ້າງ່າຍໆ ກໍເສົາເຮືອນນີ້ໄດ້ແລ້ວເນາະ. ແລ້ວກໍໄມ້ສອງໄມ້ເສັ້ນນີ້ກໍກຳລັງໄປຜ່າ ກໍສ່ຳວ່າໄດ້ແຫຼະພີ່ນ້ອງເນາະ ຄະແນນວ່າບໍ່ມີຫຍັງຜິດພາດເນາະ. ໂດຍ. ຂອງລາວ ມີແຕ່ຖ້າແກ່ມາບັດນີ້ເນາະ. ຖ້າແກ່ມາລາວວ່າ. ລາວຊິປາດນຳແກ່ມານຳນະ. ກໍວ່າຊິໄປ ຊິຕັດໄມ້ເສົາ ຫຼືໄມ້ເສັ້ນກໍບໍ່ຈັກ ລາວວ່າໄປນີ້ກ່ອນໄປແລ້ວລາວວ່າ. ລາວໄດ້ແກ່ມາຢູ່ແລ້ວມື້ນີ້. ໂອ້ ໂດຍ. ລາວຊິແກ່ມານຳວ່າ. ເພາະວ່າພໍ່ນ້ອງຕັນນີ້ເພິ່ນມີຈັກເນາະ ມີຈັກສະຕິງພີ່ນ້ອງ. ໂດຍ. ເຫັນເພິ່ນຕັດຢູ່ມື້ນັ້ນກໍໄດ້. ເອົາ ດີໃຈນຳເດີຊະເດີ. ໂດຍ. ສູ້ໆ ສູ້ຕໍ່ໄປຫັ້ນແຫຼະ ຈົນໜັກມີດອກຈັກມື້ເນາະ ຂໍແຕ່ເຮົາເຮັດດີ. ໂດຍ. ຈັ່ງວ່າໄດ້ເຮືອນຕັ້ງຂຶ້ນນີ້ກໍ ຫ້ວຍ ຊິບໍ່ໄດ້ນອນລຸ່ມແລະພໍ່ແມ່ກໍເນາະ ຊິໄດ້ຂຶ້ນນອນເທິງນຳກັນເບິດແລ້ວເນາະ. ໂດຍ. ແຕ່ວ່າຂະໜາດເຮືອນອີ່ຫຍັງນີ້ກໍຍັງບໍ່ຮູ້ພີ່ນ້ອງວ່າເພິ່ນຊິປຸກເທົ່າໃດຄູນເທົ່າໃດພີ່ນ້ອງເອີຍເນາະ. ໂດຍ. ຖ້າເບິ່ງຕົວຈິງນຳກັນອີກເທື່ອໜຶ່ງຊະພີ່ນ້ອງເອີຍ. ໄປຊະ ມີແຕ່ວ່າຍິນດີນຳເຮົາກໍເດີ ດຽວເຮົາຊິ ໂດຍ ຈະອອກໄປວຽກຕໍ່ກ່ອນ. ໂດຍ. ໂດຍ ສູ້ໆເດີ. ໂດຍ. ກິນອີກຢູ່ບໍ່ເຝີ? ກິນ. ອ້າຍບໍ່ມີຫຍັງມາຝາກເດ້ ອ້າຍມີແຕ່ພວກເຝີ ພວກຫຍັງໄດ້ຂາຍເຝີເນາະ. ໂດຍ. ດຽວມື້ໜ້າເຂົ້າມາຢ້ຽມໃໝ່ ຊິເອົາມາຝາກນັ້ນເດີ. ສະບາຍດີເດີ. ສະບາຍດີ. ໂອ້ຍ ໄປ ພີ່ນ້ອງ ມາ ເອົາໄມ້ແດ່. ໂອເຄ ພີ່ນ້ອງເອີຍ ດຽວນ້ອງມາໄຊກໍຊິໄດ້ຂໍເດີນທາງກ່ອນ ພີ່ນ້ອງເນາະ ບັດນີ້ເນາະ ມາຫຼາຍບ່ອນໄປ ພີ່ນ້ອງເອີຍເນາະ. ຈັກຈະໄປທາງນັ້ນທາງນີ້ ພີ່ນ້ອງ ຂຶ້ນເໜືອລ່ອງໃຕ້ ຂີ່ລົດຈັກຄ່ອຍໄປນີ້ແຫຼະພີ່ນ້ອງເນາະ. ເອົາ ມີແຕ່ວ່າຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງຄອບຄົວນ້ອງໆເພິ່ນ ກໍຕິດຕໍ່ຫານ້ອງມາໄຊໄດ້ເດີ ຖ້າຫາກວ່າຢາກສົມທົບເນາະພີ່ນ້ອງເນາະ. ຕອນນີ້ກໍຍັງຂາດຫຼາຍຢູ່ ເລື່ອງງົບປະມານເຮັດເຮືອນກໍໄດ້ ພີ່ນ້ອງເນາະ ວ່າຊິເປັນອະນຸສອກອະນຸຊິງພີ່ນ້ອງເນາະ. ຫຼັກໆກໍອະນຸຊິງ ແລ້ວກໍສັງກະສີສັງຫັ້ນແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຈົ່ງໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.